ນີ້ແຫຼະພີ່ນ້ອງເນາະ ສັນຍາໃຫ້ເພິ່ນເກັບໄປ ຈະໄດ້ເອົາໄປໄວ້ຫັ້ນໄວ້ນີ້ກໍໄດ້. ທາງສາວແຕງອ່ອນກໍ ພີ່ນ້ອງເອີຍ ເພິ່ນກໍໄດ້ບຸກເສຍຫຍ້າໄປນຳ. ອັນນີ້ເຈົ້າຄູນຂຶ້ນແລ້ວບໍ່ນະ? ອໍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດພີ່ນ້ອງເນາະ. ມາມື້ນີ້ກໍມາເບິ່ງທາງແມ່ຕູ້ເພິ່ນສອງຄົນນີ້ແຫຼະ ຊິມາເກັບສອບກະສອບສັງກະສີພີ່ນ້ອງເນາະ ໃຫ້ສາວແຕງອ່ອນ. ຈັ່ງໃດກໍໄປເບິ່ງໄປເນາະ ແລ້ວແຕ່ໂຕສັ້ນກໍໄດ້. ເກັບໄວ້ເປັນທີ່ເປັນທາງ. ເຈົ້າຊິ ໂດຍ ດຽວໃຫ້ເຈົ້າ ນີ້ແຫຼະພີ່ນ້ອງເນາະ ຕ້ອງເພິ່ນເກັບພຸ້ນ. ສາວແຕງອ່ອນ ສະບາຍດີ ສາວແຕງອ່ອນ. ໂດຍ ຊິແກງໜໍ່ໄມ້ບໍ່ນັ້ນນະ? ໂດຍ. ອໍ ເບິ່ງສາວແຕງອ່ອນແກງໜໍ່ໄມ້ກ່ອນ. ໃສ່ຍັງໄງ? ນີ້ແຫຼະພີ່ນ້ອງ. ໄວ້ຂ້າງໆນັ້ນແຫຼະ ໄວ້ຂ້າງໆນັ້ນກ່ອນ. ຢ່າໄວ້ໃກ້ຫົນທາງນະ ຈັ່ງໜ້າເຕະເດ້. ເຈົ້າກໍດຶງເຂົ້າມາພີ້ອີກ. ສ່ຳນັ້ນແຫຼະແມ່ຕູ້. ນີ້ແຫຼະ ເອົາຕົວສັ້ນມ້ຽນໃຫ້ສາວແຕງອ່ອນ. ນີ້ແຫຼະພີ່ນ້ອງເນາະ ສັນຍາໃຫ້ເພິ່ນເກັບໄປ ຈະໄດ້ເອົາໄປໄວ້ຫັ້ນໄວ້ນີ້ກໍໄດ້. ທາງສາວແຕງອ່ອນກໍ ພີ່ນ້ອງເອີຍ ເພິ່ນກໍໄດ້ບຸກເສຍຫຍ້າໄປນຳ. ອັນນີ້ເຈົ້າຄູນຂຶ້ນແລ້ວບໍ່ນະ? ໂອ້ ເພິ່ນເອົາຂີ້ດິນມາຖົມແລ້ວ. ຖົມເຫິງບໍ່ໄດ້ສາວແຕງອ່ອນນະ? ເຊົ້ານີ້. ຖົມເຊົ້ານີ້. ໂດຍ. ອໍ ນີ້ແຫຼະ ຄູນໃຫ້ມັນສູງ ໃຫ້ມັນວິດຝາກະດາດນີ້ ເວລາເຈົ້າຊິດັງຟືນດັງໄຟຫັ້ນນະ. ເອົາໃສ່ອີກ ໂດຍ. ຈັກເລັກຈັກໜ້ອຍ ໃຫ້ມັນສູງຖົມຫ້ອງນີ້ກໍໄດ້ ໃຫ້ມັນ ນີ້ພຽງນີ້ນີ້ນະ. ໂດຍ. ຄ່ອຍເຮັດໄປ ຄັນວ່າງ ເຈົ້າວ່າງເຈົ້າກໍຂຸດຖົມເອົາ ພີ່ນ້ອງ. ທາງແມ່ຕູ້ເພິ່ນ ພີ່ນ້ອງ. ອໍ ສະບາຍດີເດີ. ນີ້ແຫຼະ ພີ່ນ້ອງເອີຍ ເພິ່ນຢາກໄດ້ ບ່າວຈ້ອຍໄດ້ຈ້າງເພິ່ນ ໃຫ້ເພິ່ນຂົນສັງກະສີໄປ ທີ່ວ່າຕົວໃດມັນອັນນັ້ນກະໃຫ້ເພິ່ນຂົນໄປພີ່ນ້ອງ ໄວ້ໃຫ້ສາວແຕງອ່ອນໄວ້ເຮັດ ເພື່ອລາວຊິເຮັດຄອກໄກ່ຄອກກາ ລາວເອົາໄວ້ໃຫ້ລາວຕົວນີ້ ອັນນັ້ນໃຫ້ລາວຂົນໄປພີ່ນ້ອງ. ຖືວ່າອັນນັ້ນເຮົາກໍໜ້າຊິເຮັດແລ້ວແຫຼະ ຢ່າງອື່ນ. ດຽວກໍມັດກໍໆໄວ້ ມັນກະໄດ້ ມັນກໍສະອາດ ມັນກໍສະອາດດີກວ່າມັນຮົກມັນເຮື້ອພີ່ນ້ອງ. ນີ້ແຫຼະ ຊິໃຫ້ເພິ່ນໄວ້ໝໍ້ໄວ້ແຫກແຂນໄວ້ແຖວເຮືອນເພິ່ນ ນີ້ແຫຼະເນາະ. ເຈົ້າເກັບສັງກະສີອອກແລ້ວກໍຊິໃຫ້ເຈົ້າເອົາໄມ້ມາໄວ້ບ່ອນເກົ່ານີ້ແຫຼະ ມັນຍັງບໍ່ຮົກ. ໄວ້ຫຼາຍບ່ອນ ເພິ່ນເກັບສັງກະສີເພິ່ນລົງມາຕູ້ເພິ່ນ. ເສດມັນກໍໄວ້ໃຫ້ເພິ່ນດັງໄຟ ຄືວ່າໄມ້ນີ້ແຫຼະນະ. ຜ້າກະຕາດນີ້ ສະແຕງອອນ ນີ້ເຈົ້າມາເອົາຜ້າກະຕາດເຈົ້ານີ້ ຫັກໄວ້ໃສ່ກະສອບໄວ້ດັງໄຟນະ. ລາວໄປເດັດຜັກພີ່ນ້ອງ. ຈະໄປເດັດຫຍັງສະແຕງອອນ? ຮະ? ເດັດຍອດໝາກບວບ. ຊິໃສ່ຫຍັງເດັດນະຍອດມັນນະ? ອໍ ຍອດໝາກບວບລາວໄປໃສ່ແກງໜໍ່ໄມ້. ນີ້ແຫຼະ ໃຫ້ແມ່ຕູ້ ສອງແມ່ຕູ້ເພິ່ນເກັບພີ່ນ້ອງເອີຍເນາະ. ບໍ່ຈ່ອຍກໍເບິ່ງ ຢ່າວ່າກັນເດີພີ່ນ້ອງເອີຍ ຢ່າດຣາມາກັນເດີ. ມັນຍັງຊິໄດ້ແປນໄປນຳເນາະແມ່ຕູ້ເນາະ. ເພາະວ່າໄວ້ຂ້າງຮົ້ວກໍໄດ້ ອີງໄວ້ກໍໄດ້. ແມ່ຕູ້ເພິ່ນອີງໄວ້ພີ່ນ້ອງ ຢ່າບອກວ່າໃສ່ FC ດ່າຈັກ ໃສ່ຄົນເຖົ້ານີ້ຕາຍ. ຢ່າດຣາມາກັນເດີພີ່ນ້ອງ. ນີ້ ຕົວນີ້ໃຫ້ສາວແຕງອ່ອນໄວ້ດັງໄຟລາວ ໃຫ້ລາວຫັກໄວ້ດັງໄຟນະ. ຈັກໜ້ອຍໃຫ້ລາວຫັກ. ແມ່ນແລ້ວ. ກອງຫັ້ນກໍໄດ້ດອກ ຊ້ອນຫັ້ນແຫຼະ ບໍ່ເປັນຫຍັງດອກ. ເຂົາກໍຫັ້ນແຫຼະ ນັ້ນໃສ່ແດ່. ເຂົາເຮັດຄໍໄກ່ຕົງມ້ຽນບັດ ແມ່ນ ປານນັ້ນເຂົາເຮັດຫຍັງມ້ຽນອີກ. ເອົາໄປອີກ ໄປ ແມ່ນຕູ້ເກັບ ເພິ່ນແຫຼະທີ່ວ່າເພິ່ນຕັດຫັ້ນນະ ເຮົາໃຫ້ເກັບມາ ທີ່ວ່າເພິ່ນຕັດ ເກັບເອົາລະ. ອັນນີ້ເຈົ້າຊິເອົາໄປຖິ້ມ ຄົນຕີໄມ້ອອກ ຄາໄມ້. ຮະ? ຄາໄມ້ ບໍ່ ສັງກະສີຫັ້ນນະ. ເອີ ບໍ່ ຄາໄມ້ ຄາໄມ້ຕິ. ໂອ້ ໃຫ້ລູກຊາຍເຂົາມາໃຫ້ມັນຖືໄປເລີຍ. ໂດຍ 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 ໂດຍ. ຄາໄມ້. ອໍ ຄັນວ່າມີຄົນຊື້ຮະ ເອີ ຂາຍໄດ້ບໍ່ລະ? ໂອ້ ໃຫ້ ເອີ ໃຫ້ເຂົາມາເອົາແລ້ວແຫຼະ ເສດມັນຊື່ໆ. ອັນນີ້ກໍວ່າຊິ ອັນນັ້ນກໍບໍ່ ຈະນອນກໍລົ້ມແລ້ວນີ້. ຫາບຢ່າມາອັດ ໃຫ້ມາກວບໄວ້. ເອີ ນີ້ແຫຼະ ລູກລາວຫັ້ນລະຊິ ຢ່າດອກ ໄປດຳນາເນາະ ຊ່ອຍສາວ ລູກມາແລ້ວຊິລົງ ມາເອົາບັກຊົນມາເຊົ້ານີ້ ເຮົາບໍ່ມາຊ້ຳ. ດຳນາແລ້ວຈະເມືອບໍ່ ອ້າ ເຈົ້າບາດນີ້ເລີຍເນາະ ກໍຊິບໍ່ອຶດເຂົ້າແກງ. ເອົາມາໄວ້ຢູ່ພີ້ບໍ່ບັດນີ້? ເອີ ໄວ້ນີ້ກໍໄດ້ ດຽວຄ່ອຍເກັບມັນ ເກັບໄປເກັບມາ. ມາພີ້ບໍ່ບັດນີ້? ເອີ ເອົາໄວ້ກອງນີ້ແຫຼະ. ເປັນຕູ້ເພິ່ນຊິມາໄວ້ພີ້ ເຮົາລັກສີອອກເລີຍເດ້. ເອົາໄວ້ ແລ້ວກະທີ່ເຫຼືອກະຮື້ຕຽງອອກພໍ ບໍ່ໄດ້ມີຫຍັງດອກ. ອັນນັ້ນຖ້າວ່າລູກຈະມາກໍໃຫ້ເພິ່ນຮື້ອອກເດີ ໄມ້ໃນຫັ້ນເດີແມ່ຕູ້ ຄັນມີຄ້ອນຕີ. ເອີ ເພິ່ນໃຫ້ລາວຍໍໄປໂລດນະ. ຂ້ອຍໄປຍໍແລ້ວນະ ມັນຄາໄມ້. ອໍ ນັ້ນແຫຼະ ໃຫ້ເພິ່ນຮື້ໄປ. ມັນຄາໄມ້ແລ້ວ ບັດນີ້ບໍ່ມີອັນຄ້ອນຕີ. ເຈົ້າ ເຈົ້າ ເຈົ້າ. ຄ້ອນຕີ ຄ້ອນຫາບໍ່ເຫັນເຂົາເອົາໄປ. ນີ້ແຫຼະ ມັນຍັງແປນແດ່ ມັນເບິ່ງວັນນີ້ມັນກໍສະອາດສະອ້ານ ງາມຕາ ເວລາເພິ່ນເບິ່ງ. ເກັບມາອີກເດ້ພີ່ນ້ອງ. ຕຽງນີ້ເຈົ້າຊິເຮັດແນວໃດເອົາອອກໄດ້? ຄັນບໍ່ເອົາແລ້ວຂ້ອຍຊິຍໍມືພຸ້ນ. ໂອ້ ບໍ່ເອົາແລ້ວ ຍໍເມືອແລ້ວແຫຼະ. ຍໍມືພຸ້ນແຫຼະ ມືເສັດໃສ່ຕູ້ນ້ອຍຄ່ອຍນານຂ້ອຍເຖາະ. ໃສ່ເຂົ້າມາ ເພິ່ນໃຫ້ມາຍໍ ເພິ່ນຊິຍໍເອົາໄວ້ນີ້ກ່ອນ. ໂດຍ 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 ຍໍເອົາມາໄວ້ນີ້ກ່ອນກໍໄດ້ ໄວ້ໃຫ້ເຂົາເວລາເຂົາມາ. ອັນມາແລ້ວຝັງນຳ. ແມ່ນໆ ເອົາ ຍໍໄວ້ໃຫ້ມັນແປນກ່ອນ. ແປນ ໃສ່ຕູ້ນ້ອຍ ແລ້ວກໍໄດ້ນະ ເອີ ນຳ. ພໍໄດ້ນັ່ງ. ເອີ ພໍໄດ້ນັ່ງ. ເຈົ້າຊິເອົາໄປກໍເອົາໄປແລ້ວແຫຼະ ຕຽງມັນຫັກໝົດແລ້ວ. ເດ້ ໄມ້ເຂົາໄກ່ກໍໜ້າຊິໄດ້ຢູ່ດອກເນາະ. ເພາະວ່າຊຸນຢູ່ພຸ້ນກໍມີຢູ່. ເອົາຫາດູ ຖາມເບິ່ງດູ ຍານາງເຮືອນເຂົາ ເອີ ຂີ່ລົດໄປເອົາ ໄປ ໄປ ໄປ. ນີ້ມັນກໍເອົາຄອຍມາແລ້ວກວດນີ້ ກວດມາແລ້ວກໍຈູດນັ້ນນີ້ອ່ອນນີ້. ແມ່ນ. ນີ້ກວດອອກມາແລ້ວຈູດ ນີ້ຂານີ້ນະ. ແລ້ວແມ່ນອອຍໄຟດັງໄຟນະ. ຕັດ ຫັກແລ້ວເຊັດ ແມ່ນ ຫັກໄວ້ໂລດ ຊາວແຕງອ່ອນນະ. ໃຫ້ມັນແຫ້ງກ່ອນ. ຕຽງດຽວແມ່ຕູ້ເອົາໄປເນາະ. ເອີ ອໍ ເພາະວ່າເພິ່ນບໍ່ເອົາແລ້ວ ເພິ່ນຊິເອົາເມືອເຮືອນພຸ້ນ. ໂດຍ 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 ໃຫ້ຊາວແຕງອ່ອນ. ແມ່ນ ທີ່ເຈົ້າຂອງປູກຜັກປູກຫຍ້າແລ້ວຢ່າງໄດ້ກິນ. ຖ້າມີແຕ່ຫຍ້າແບບນີ້ກໍບໍ່ໄດ້ກິນນະ. ກວດແລ້ວກໍຈູດຕົງນີ້ແຫຼະ ເຈົ້າກໍຄ່ອຍກວດໄປ. ຄ່ອຍກວດແລ້ວກໍຈູດແລ້ວນີ້ແຫຼະ. ນີ້ແຫຼະພີ່ນ້ອງເອີຍ ສາຍນີ້ກໍບໍ່ເອົາເນາະ. ເອີ ມັນນັ້ນແຫຼະ ມັນຮົ່ວ ຖິ້ມແລ້ວແຫຼະ ບໍ່ເອົາ ໄວ້ຈູດໄຟ. ນີ້ແຫຼະພີ່ນ້ອງເອີຍ. ເອົາອັນນັ້ນມາໃຫ້ແມ່ອ້ອຍ ຫຼືວ່າຫຍັງ ນາງ ເພາະມັນງາມ. ສາຍນ້ຳຈັກແມັດ ຊາວແຕງອ່ອນ? ຮະ? ຈັກແມັດສາຍນ້ຳເຈົ້ານະ? ເອີ ຮະ? 10 ແມັດ ແມັດລະ 10 ພັນ. ອໍ ແມັດລະ 10 ພັນ 20 ແມັດກໍ 200,000. ຮອດບໍ່? ຫື? ຈັກແລ້ວເນາະ. ລູກມາແລ້ວແບກໄປອອກ. ຮະ? ນີ້ລັກກໍບໍ່ໄດ້. ນີ້ແຫຼະ. ເອີ ມັນແບກໄປຫວາ. ນີ້ແຫຼະພີ່ນ້ອງເນາະ ມັນຊິໄດ້ແປນບັນໄດລາວກໍເອົາໄປຄືນລາວ. ໄດ້ໄປແລ້ວ ຂ້ອຍເອົາເມືອນຳຄັນໄດ. ນີ້ແຫຼະ ໃຫ້ຊາວແຕງອ່ອນ ປານນັ້ນໃຫ້ລາວເກັບ ລາວກວດເອົາ. ທາງແມ່ຕູ້ເພິ່ນກໍໄປເກັບເສດໄມ້ເສດຕອກ ມັນຢາກຊິໄດ້ແປນ. ນີ້ແຫຼະພີ່ນ້ອງ. ໃຫ້ມັນຈາງແລ້ວບາດ. ເອົາແຕ່ຊ່ຳເອົາໄດ້ເດີແມ່ຕູ້ເດີ. ຕົວໃດມັນຍອມບໍ່ໄດ້ກໍບໍ່ເປັນຫຍັງ. ຄັນວ່າເຮົາຈະໃຫ້ເຮັດໂຕະແບບນີ້ໃຫ້ ຄັນວ່ານ້ອງເຂີຍລາວມາໃຫ້ລາວຕອກໃຫ້ສອງອັນ ເຮົາຊິໃຫ້ລາວມາວາງຖ້ວຍບ່ວງຫັ້ນນະ. ເອີ ນີ້ແຫຼະ ແຟນເຮົາກໍມີແຫຼະ ເຮົາຂໍໃຫ້ລາວເຮັດໃຫ້ຊື່ດອກ. ເຮັດໃຫ້ລາວນີ້ ລາວບໍ່ມີຜົວ ລາວຢູ່ຜູ້ດຽວ ລາວງອນໆແງນໆ ພໍໄດ້ໃຫ້ລາວມີວາງ. ໂດຍ ໂດຍ ນີ້ແຫຼະ ຕອກຄືໂຕະນີ້ແຫຼະ ເຮົາຍະນີ້ນະ ພໍໄດ້ວິດທີ່ວ່າໄວ້. ແມ່ນ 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 ພໍໄດ້ວາງນີ້ນະ. ເອົາແປ້ນໃສ່ ເອົາແປ້ນແບບວ່ານະ ຂໍໃຫ້ເພິ່ນວາງຫັ້ນນະ ເວລາເພິ່ນເຮັດຢູ່ເຮັດກິນ ມັນຍັງຊິບໍ່ຊະຊາຍແບບເຕົາຖ້ວຍບ່ວງວ່າຊັ້ນຫັ້ນນະ. ແມ່ນ ແມ່ນ ເຮັດແຜ່ນອອກມາຫັ້ນນະ. ແມ່ນ ຫຼືວ່າເອົາຕີນຄືໂຕະອັນນັ້ນກໍໄດ້ນະ ວ່າງ່າຍໆນະ ແຕ່ວ່າເອົາຍາວແດ່ໜ້ອຍໜຶ່ງ. ເອົາມາເອດທີ່ເຕົາ. ນີ້ແຫຼະ ຊາວແຕງອ່ອນຊິແກງໜໍ່ໄມ້ພີ່ນ້ອງ. ເອົາມາເອດ ຫາຄົນພວກເລັກປູແລ້ວ ສີກະເດ. ໂອ້ ພີ່ນ້ອງ ສອງແມ່ຕູ້ເພິ່ນ ເດີ ເອົາໄວ້ຫັ້ນ ຊິເອົາເມືອໃສ່ນັ້ນກ່ອນ ເອົາໄວ້ນຳ ເພິ່ນ ເຂົ້າໄປມັນໜາວໂພດ ເມືອ ເອົາເສດມັນ. ຕັດກໍບໍ່ຊິໄດ້. ໂອ້ ໄມ້ເທື່ອນັ້ນກໍໄດ້ພີ່ນ້ອງ. ລະວັງຢຽບເດີຕະປູ ໄວ້ນີ້ກ່ອນ. ສັງກະສີກະ ສາວແຕງອ່ອນເຈົ້າກໍມັດໄວ້ ກະໄປສອດຕັ້ງໄວ້ຫັ້ນກໍໄດ້ ສັງກະສີເຈົ້າ ແຄ່ສຽບ ແມ່ນ ມັດມ້ວນໆໄວ້. ເອົາອອກກ່ອນຍາ ມັດມ້ວນໆໄວ້ ຄືເຂົາວ່ານັ້ນແຫຼະ ກະໃຫ້ລາວອັນນັ້ນເອງ ມັດມ້ວນໆໄວ້ ຊ່ຳນັ້ນແຫຼະ ກໍໄວ້ເວລາໃຊ້ຈຳເປັນ ຫັດຈຳເປັນນີ້ ໃຊ້ເຊືອກອັນນັ້ນ ສາວແຕງອ່ອນ ເຊືອກຈະມັດຜືມັນຫັ້ນ. ຈັກໄດ້ໃຊ້ບໍ່ກະດີຫັ້ນບໍ່? ໃຊ່ເລີຍ ລວດຫາຍໄປ ມັດໜ້ອຍໜຶ່ງກໍໄດ້ລະ ເປັນຈັ່ງຊັ້ນ ໄດ້ຢູ່ບໍ່ແມ່ຕູ້? ອັນນີ້ເພິ່ນຍັງຊິເກັບເມືອພຸ້ນນະພີ່ນ້ອງເນາະ ໃຫ້ເພິ່ນເອົາເມືອ ໂຕໃດມາເຮົາບໍ່ໄດ້ໃຊ້ຫັ້ນນະ ອັນນັ້ນໂຕຊິໄວ້ໃຊ້ ເພື່ອຈຳເປັນຊິເຮັດຫັ້ນເຮັດນີ້ ກໍພໍບໍ່ໄດ້ຊື້ຫັ້ນນະ. ເອົ້າ ບໍ່ດີໃຈຫວາ? ໄວ້ຫັ້ນແຫຼະ ໄວ້ໃຫ້ສາວແຕງອ່ອນ. ນັ້ນແຫຼະພີ່ນ້ອງ ເກັບເອົາອ່ອນ ມີດຳໄຟຫາກະດູກ ແມ່ນ ດຽວຊິໃຫ້ເພິ່ນໄວ້ເກັບເສດໄມ້. ຖາມສາວແຕງອ່ອນແລ້ວ ເກັບເອົາເອງໄດ້ ແມ່ນໆໆ ມີບໍ່ສາວແຕງອ່ອນກະສອບນະ? ເຈົ້າເກັບໄວ້ດັງໄຟເຈົ້າເອງຫັ້ນແຫຼ້ວ. ໂດຍ ໂດຍ. ບໍ່ມີອັນນັ້ນໃສ່ ໝົດແລ້ວບໍ່ແມ່ຕູ້? ໝົດແລ້ວ. ອໍ ໝົດແລ້ວ ໄດ້ຈ້າງແມ່ຕູ້ເພິ່ນ ພີ່ນ້ອງເອີຍເນາະ. ເງິນລາວເດີ ຂຶ້ນໄປ ບໍ່ໄດ້ເບິ່ງ ບໍ່ໄດ້ຂຶ້ນຊື່ໆໄດ໋. ແຕ່ມຶງມາຂຶ້ນແຕ່ມື້ນັ້ນພຸ້ນ. ໄມ້ອັນນັ້ນ ແມ່ນ ແມ່ນວ່າເສດໄມ້ຫຍັງໃຫ້ເພິ່ນເກັບ ມັນໄມ້ນ້ອຍນັ້ນນະ. ໂດຍ ໂດຍ ໂດຍ. ລາວເກັບເອົາເອງ ລາວຊິໃຫ້ເກັບ ໃຫ້ບໍ່ເອົາສອບມາ ເພິ່ນໃຫ້ເກັບ. ເບິ່ງແມ່ຕູ້ເພິ່ນ ແມ່ເພິ່ນເກັບ ພີ່ນ້ອງເອີຍ. ສາວແຕງອ່ອນເພິ່ນກຳລັງຊິແກງໜໍ່ໄມ້ ພີ່ນ້ອງ. ເກັບກະດຸກບໍ່? ເກັບກະດຸກກ່ອນ ມັນແລ້ວ ມັນແລ້ວ ມັນຢູ່ນີ້ແຫຼະ. ແມ່ ອັນນັ້ນເດ້ຊະ ອັນນັ້ນເຈົ້ານະ ບໍ່ໄດ້ໃຫ້ເຂົາຍໍໄປດອກ ອັນນີ້ນະ. ບໍ່ໄດ້ໃຫ້ເຂົາຍໍໄປ ມ້າເຂົາ ເຂົາເຮັດໄວ້ແລ້ວ ດຽວເຂົາກໍມາຍໍເອົາ. ຊ່ຳຊິຢູ່ແລ້ວບັດນີ້. ໂອ້ຍ ເຕິງໆ ເຮົາກໍໃຫຍ່ນະ. ນອນກໍເຢັນອີກ ແຕ່ເຈົ້າເນາະ. ໂອ້ ຜູ້ເຈົ້າຍັງເຮັດອັນນັ້ນ. ນີ້ແຫຼະ ສາວແຕງອ່ອນເຈົ້າ ເວລາຖ້ວຍອັນນັ້ນເນາະ ໝໍ້ເຈົ້າກໍມາຫາໃນສຽບໆໆໄວ້ຕົງນີ້ເດີ ໝໍ້ໜຶ້ງໝໍ້ຫຍັງ ຢ່າປະທົ່ວທີບທົ່ວແດນ ມັນກະຈາຍໄປ ໃຫ້ມັນໄວ້ເປັນທີ່ເປັນທາງຫັ້ນນະ. ເອົາມາເຊັ່ນມາຕອກ ແລ້ວເອົາຕອກເຫຼັກຕະປູໃສ່ແລ້ວມັນລາວຫ້ອຍ. ໃຫ້ຫ້ອຍໄວ້ຫັ້ນນະ. ເຮັດນີ້ແຫຼະ ຕອກແຄ່ນີ້. ບໍ່ແມ່ນຫຍັງດອກ ໝໍ້ໜຶ້ງໝໍ້ແກງຫັ້ນນະ ລາວເຮັດແລ້ວ ແລ້ວລາວຈັ່ງໄດ້ຍໍຂຶ້ນ. ໝໍ້ ເຮັດແຕ່ໝໍ້ ມັນຍັງຊິງ່າຍ. ໝໍ້ລາວມັນບໍ່ມີ. ເອົາ ມີນະ ມັນບໍ່ເຮັດ. ນີ້ແຫຼະພີ່ນ້ອງເອີຍເນາະ ນັ້ນແຫຼະ ມັນຍັງຊິໄດ້ສູງ. ເອົາໃສ່ຈົນພຽງໄໝ້ນະພຸ້ນ. ພຽງໄໝ້ນີ້ນະ ມັນຈັ່ງແຫ້ງນະ. ແມ່ນ ເວລາເຈົ້າໜຶ້ງ ເຈົ້າດັງ ເຈົ້າໜຶ້ງເຂົ້າໜຶ້ງນ້ຳ ໜ້າຝົນນີ້ ຫ້ວຍ ແຮງກວ່ານີ້ເດ້ເນາະ. ນ້ຳມັນຂັງ ໄກໆນະ. ຄົນຮຽນບາດ ເຂັນມາເທື່ອລະເລັກເທື່ອນ້ອຍ ມື້ລະເລັກມື້ລະໜ້ອຍກໍໄດ້. ມື້ລະຮອບສອງຮອບ. ຄັນເຮົາວ່າງ ຖ້າວ່າເຮົາມີວຽກໄປເຮັດວຽກເຮັດງານ ເຮົາກໍໄປ ບໍ່ເປັນຫຍັງ. ມື້ເຊົ້າມື້ແລງ. ຄືແບບນີ້ຮະ. ແມ່ນ. ບໍ່ໄດ້ໄປໃສນະ ສຸກມັນກໍແລ້ວແລ້ວນີ້. ໜ້ອຍດຽວເອງ. ເງິນຊິໄປຊຸກໃຫ້ນີ້ ເອົາຊຸກເອົາບໍ່ເປັນບໍ່? ຈ້າງລາວບໍ່? ສາວແຕງອ່ອນເຈົ້ານະ ຮະ? ຊິຊຸກນີ້ເນາະ. ຈ້າງບໍ່ ສາວແຕງອ່ອນ? ເງິນເຈົ້າໄປດຳນາແລ້ວ ຮະ? ໝົດແລ້ວເດ້. ໝົດແລ້ວ. ເອົາແລ້ວ ຈ້າງແມ່ຕູ້ຕົວະເນາະ. ເຫັນບໍ່ຢູ່ແລ້ວ ແມ່ຕູ້ຊິຢູ່ໃຫ້. ນີ້ກໍຈະມາ ເຈົ້າກໍເອົານີ້ແຫຼະ ນີ້ ກວາດພຽງໆ ແລ້ວເອົາເຕັງຕຳ. ນີ້ແຫຼະພີ່ນ້ອງເນາະ ສາວແຕງອ່ອນ ແຕ່ລະມື້ມັນກໍແລ່ນ ເອົາເທົ່ານີ້ກ່ອນ. ໂດຍ. ໄປຈົນເພງໃໝ່ນັ້ນ. ມັນຍັງຊິສູງນະ ຝົນຕົກມັນກໍຊິໄຫຼອອກໄປນອກພຸ້ນ. ນະ ຝົນຕົກເຮົາກໍເປັນເຈົ້າຂອງໄຫຼໄປທາງນັ້ນ. ໂດຍ ໂດຍ ໂດຍ. ມັນກໍບໍ່ເຂົ້າມານີ້. ນີ້ແຫຼະພີ່ນ້ອງເນາະ ເພິ່ນກໍເກັບແປນໄປ ຍັງເຫຼືອອັນນີ້ໃຫ້ສາວແຕງອ່ອນເກັບເອງ. ຜ້າກະຕາດລາວຕຽງນີ້ແມ່ຕູ້ເພິ່ນຊິເອົາເມືອໃຊ້ຫັ້ນໃດພີ່ນ້ອງເນາະ. ຈັ່ງໃດກໍຢາກໃຫ້ເພິ່ນເອົາເມືອແປງເມືອໃຊ້ ໃຫ້ມັນແປນອອກໄປຕົງນີ້ຫັ້ນນະ ໃຫ້ມັນແປນໄປ ໃຫ້ເພິ່ນໄດ້ຢູ່. ສັງກະສີເພິ່ນເກັບແລ້ວ ດຽວເພິ່ນກະໜ້າຊິເອົາເມືອຢູ່ດອກ ບໍ່ເກີນມື້ສອງມື້ດອກ ເພິ່ນຊິເອົາໄປດອກ. ນີ້ແຫຼະພີ່ນ້ອງເນາະ ທາງເຮືອນສາວແຕງອ່ອນເພິ່ນກຳລັງເລີ່ມຖົມ. ເອົາມາວາງເປັນໂຕແຫຼະຕຽງ. ແມ່ນໆ ນີ້ເຮົາກໍຊິເອົາເງິນທີ່ວ່າຄ່າເພິ່ນເກັບໃຫ້ເພິ່ນພີ່ນ້ອງເນາະ. ແຕ່ຕຽງອະ ເຈົ້າຊິເອົາເມືອແມ່ນບໍ່ແມ່ຕູ້? ມືແປງນັ່ງໃນຕູ້. ຊິນັ່ງ. ນີ້ແຫຼະ ຍັງໄງ ວ່າເຮັດຈັກຄົນນີ້ນະ? ສອງຄົນ. ສອງຄົນບໍ່? ອໍ ໄດ້ ຊິໄປຊື້ຫຍັງໄດ້ເງິນ? ຊື້ອັນເປັບຊີແຫຼະ. ໂອ້ ເປັນນົມແລ້ວເນາະ. ເປັນນົມແຫຼະ ເຄີຍກິນເນາະ. ນີ້ແຫຼະພີ່ນ້ອງເອີຍ ກໍຊິໄດ້ມອບເງິນໃຫ້ເພິ່ນເນາະ ຄ່າເພິ່ນເກັບໃຫ້ສາວແຕງອ່ອນ ເກັບກວາດໃຫ້ມັນແປນຫັ້ນແຫຼະ. ໂອເຄ ເອົາແມ່ຕູ້ ເອົາ 100,000. ສາທຸເດີ. ໃຫ້ເພິ່ນຮັ່ງເພິ່ນມີ ໃຫ້ເພິ່ນຮ່ຳເພິ່ນລວຍເດີ. ແມ່ຍາຍນີ້ກໍກິນເອົາຫວານເອົາມາເກັບ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີແຫຼະ. ໃຫ້ມື້ເຊົ້າໃຫ້ໄຫຼເຂົ້າມື້ແລງເດີ ເປັນຮ້ອຍເປັນພັນເປັນຕື້ ໄຫຼເຂົ້າມາຫາເພິ່ນເດີ. ສາທຸ. ໂດຍ. ຢູ່ດີມີແຮງ.